ນີ້ ມັນວ່າອັນຂ້ອຍນັ້ນເອົາເງິນມັນ 150 ບໍລິສັດຊິມວ່າແນວໃດ ອັນຊິມ 150 ນັ້ນຕັ້ງໄດ້ເປັນເດືອນບໍ່ ທັງຊິມທັງເງິນນະເດີ ນີ້ບັກໜ້າໂງ່ນີ້ ເຫັນບໍ່ນີ້ ຈະແມ່ນມັນໂງ່ນີ້ນີ້. ດ່າເຮົາລູກຄ້າ ຊິອະທິບາຍໃຫ້ເຂົາດີໆກໍບໍ່ ໃຫ້ໂຕອະທິບາຍບໍ່ລະອຽດເນາະ. ໂອ້ຍ ຍັງດີຖືກບັກນີ້ນະ ຄັນຖືກຜູ້ອື່ນເຂົາຢຽບບໍ່ຄໍແລ້ວ ຄັນຖືກຜູ້ອື່ນນະ ແມ່ຄ້າແບບນີ້ນະ. ຈັກວ່າແນວໃດ ເປັນຕາສະແຕກອີ່ຫຼີແມ່ຄ້າແບບນີ້ ແຖມຍັງໄປໂພສອີກໄດ໋ ວ່າຈະພໍອັນໂງ່ໆໄປຊິ ຈະພໍຈະມາເປັນຂີ້ຂ້າບ້ານເຂົາອີກ. ເບິ່ງດູມັນເຮັດນະ ສົງໄສຜົວບໍ່ເຊີງໃຫ້ນະ ຕອນເຊົ້ານະ ແລ້ວຈັ່ງຜົວບໍ່ຊ່ຳເຊົ້າໃຫ້ນະ ຈັ່ງວ່າອັນ ອາລົມເສຍນະ. ໂອ້ ເຈີຜູ້ອື່ນຜູ້ເຂົາຈະໃຈໄດ້ ເຂົາຢຽບໂບກຄໍເອົາແລ້ວ ເຈີຜູ້ອື່ນນະ ເຈົ້າອະທິບາຍບໍ່ລະອຽດເອງ. ມາ ມາ ເອົາ ເອົາມັນຂຶ້ນລົດສູ ເຈົ້າບອກຂ້ອຍເອງໄດ້ປະ? ເອີ້ນປະເສີດມາໄປ ຕຳຫຼວດມາ ມັນບໍ່ຮູ້ລາຄາຊິມວ່າເທົ່າໃດເທົ່າໃດ. ເຈົ້າເປັນຄົນບອກຂ້ອຍເອງ. ເອົາ ບອກແນວໃດວ່າເດືອນໜຶ່ງ 150 ກວ່າ ເອົາ ເຈົ້າເກີນບໍ່ 150 ມັນຊິໄດ້ເປັນເດືອນ. ເຈົ້າບອກວ່າໄດ້ເດືອນໜຶ່ງ ຂ້ອຍກໍໃຫ້. ໃຜຊິໄດ້ເດືອນ ໂຕຍັງໄດ້ເດືອນໜຶ່ງ 150 ໄປໄດ້ມັນຈັ່ງໄດ້. ບໍ່ໄດ້ ເຈົ້າກໍບອກວ່າ ມັນກໍບໍ່ໄດ້. ເອົາ ມັນຄືເກັ່ງແທ້ ມາແຕ່ໃສສູ ເອົາໄປເບິ່ງນີ້ແດ່ ມັນບໍ່ໄດ້. ບໍ່ໄດ້ ເຈົ້າກໍບອກຂ້ອຍແຕ່ແລກກໍບໍ່ໄດ້. ເອົາ ກໍບໍ່ໄດ້ ຂ້ອຍຍັງວ່າມັນໄດ້ແຕ່ເປັນມື້ 7 ມື້ 150. ເຈົ້າບອກຂ້ອຍນັ້ນວ່າໄດ້. ຄັນເປັນເດືອນນະໃສ່ເງິນເປັນແສນ ເຂົາວ່າ. ຂ້ອຍກໍໃຫ້ເຈົ້າ 100,000 ເດ້ເມື່ອກີ້. 100,000 ກໍກ່ຽວກັບຊິມ ຊິມກໍ 120 ແລ້ວເດ້. ເຈົ້າກໍບອກຂ້ອຍດີໆ ເຈົ້າ. ເອົ້າ ເຈົ້າຖາມດີບໍ່ ເຈົ້າຢາກອັດຄລິບດັງໆບໍ່ ດັງໆບໍ່ ເຈົ້າບອກຂ້ອຍ. ເອົ້າ ຂ້ອຍວ່າຕັ້ງເປັນມື້ໄດ້ 150 ເປັນເດືອນມັນບໍ່ໄດ້ 150 ນັ້ນ. ເອົ້າ 150 ເອົາແລ້ວ ລາວບອກຂ້ອຍວ່າ 100,000 ໄດ້ເປັນເດືອນ. ມີໃຜ ມຶງໄປຖາມລາວບໍລິສັດ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຄລິບນີ້ຈະມາເວົ້າກ່ຽວກັບແມ່ຄ້າຂາຍຊິມໜ້າດ່ານເນາະພີ່ນ້ອງເນາະ ກໍຄືຢູ່ຝັ່ງລາວເນາະພີ່ນ້ອງ. ໂອ້ໂຫເນາະ ເວົ້າກັບລູກຄ້າແບບວ່າ ຄືຊິກິນລູກຄ້ານີ້ແຫຼະເນາະ. ໂອ້ໂຫ ຕອນແລກຫັ້ນເນາະ ເວົ້າກັນແນະ ໂອ້ ເຈີຫຼາຍເທື່ອນະ ລູກຄ້າຄົນລາວນີ້ນະ ເວົ້າບໍ່ຕົງປົກ ແຕ່ຖ້າເຮົາໄປທັກທ້ວງນີ້ນະ ເຂົາຈະສຽງດັງໂວຍວາຍໃສ່ເຮົາໂລດເນາະ ແມ່ນຄັບ. ຄົນທີ່ຂາຍນີ້ນະ ກໍບໍ່ໄດ້ໝົດທຸກຄົນນະພີ່ນ້ອງ ແຕ່ສ່ວນຫຼາຍແລ້ວຈະເຈີແບບນັ້ນນະພີ່ນ້ອງນະ ໃນແຖວດ່ານນີ້ນະ ຄົນທີ່ຂາຍຊິມ ຫຼືວ່າຄົນທີ່ຂາຍຂອງອີ່ຫຍັງກໍຢ່າເນາະ ຂາຍແລ້ວເອົາລັດເອົາປຽບຜູ້ບໍລິໂພກນີ້ຫັ້ນນະ ຈະເວົ້າຈາບໍ່ຄ່ອຍດີເນາະພີ່ນ້ອງເນາະ ເວົ້າຈາບໍ່ຄ່ອຍດີ ເວລາເຮົາໄປທັກທ້ວງຫັ້ນນະ ຈະບໍ່ຄ່ອຍພໍໃຈກັບລູກຄ້າ ທັງໆທີ່ວ່າຕົວເອງເນາະ ເວົ້າແບບວ່າ ເວົ້າ 150 ແມ່ນບໍ່ 150 ໄດ້ເນັດລາຍເດືອນເນາະ ແບບວ່າເຂົາໃຊ້ແລ້ວມັນບໍ່ຮອດລາຍເດືອນ ບາດນີ້ແຫຼະ ເຂົາໄປທັກທ້ວງແລ້ວແບບວ່າຮ້າຍເຂົາເນາະ ຮ້າຍເຂົາ ໂອ້ໂຫ ເວົ້າຈານີ້ເນາະ ອ້າງຕຳຫຼວດໂນ່ນໂນ່ນນີ້ເນາະ ຊິເອີ້ນຕຳຫຼວດຜູ້ນັ້ນຜູ້ນີ້ມາເນາະ ໂອ້ໂຫ ພິລຶກອີ່ຫຼີເນາະ ແມ່ຄ້າ ທັງໆທີ່ວ່າຊິຄອຍເວົ້າຄອຍຈາກັບລູກຄ້າເນາະພີ່ນ້ອງເນາະ ຕົວະລູກຄ້າວ່າ ຊື້ 150 ໄດ້ເປັນເດືອນ ແບບເຂົາເອົາໄປໃຊ້ແລ້ວອາທິດໜຶ່ງມື້ໜຶ່ງໝົດ ອີ່ຫຍັງປະມານນີ້ຫັ້ນນະ. ຖ້າຊິເວົ້າວ່າມື້ໜຶ່ງໝົດກໍບໍ່ເໝາະເນາະ ວ່ານີ້ແບບວ່າ ເຂົາໄປໃຊ້ແລ້ວບັດອາທິດໜຶ່ງບໍ່ຮອດ ເຜີໆບໍ່ຮອດອາທິດຊ້ຳເນາະ ເນັດເຂົາໝົດ ບາດນີ້ເນັດເຂົາໝົດ ເຂົາກໍໄປທັກທ້ວງນະພີ່ນ້ອງ ໄປທັກທ້ວງແບບວ່າຢາກຮ້າຍເຂົາ. ໂອ້ ແມ່ຄ້າແບບນີ້ກໍມີເນາະ ຫົວໝໍໂພດຕິບໍ່ເນາະ ໂອ້ໂຫ ຫຼືວ່າຈັ່ງໃດເນາະ ແບບນີ້ແຫຼະຄົນລາວເນາະ. ຖ້າເຂົາເຮັດຜິດອີ່ຫຍັງນີ້ ຢາກຊິເອົາຊະນະນີ້ເນາະ ຈະໃຊ້ສຽງດັງທັນທີເນາະ ບໍ່ວ່າຜູ້ຍິງບໍ່ວ່າຜູ້ຊາຍເນາະ ຈະເຫັນນະ. ອັນນີ້ເທົ່າທີ່ປະສົບການເຄີຍເຈີກັບລົດຕຸກໆເນາະ. ໂອ້ຍ ໝາກໍດີເນາະ ນີ້ ມັນຖືກກັນແລ້ວເນາະ ມັນເກົາກັນເອງ ມັນຄັນແລ້ວມັ້ງເນາະພີ່ນ້ອງເນາະ. ກໍຄືເວລາຖຽງນີ້ນະ ຂ້ອຍກໍເຄີຍເຈີນະ ເຄີຍຖຽງກັບລົດສາມລໍ້ເນາະ ໂອ້ຍ ເອົາປຽບເນາະ ເອົາປຽບ ຂ້ອຍກໍຖຽງແນ່ເນາະ ໄປນັ່ງແປັບດຽວເນາະ 200 ໂທ້ 200 ຂ້ອຍເມືອຮອດເຮືອນຂ້ອຍຍັງບໍ່ຮອດ 200 ເລີຍ ແຕ່ນັ່ງໃກ້ໆນະ ໃນເມືອງສະຫວັນນະເຂດຫັ້ນແຫຼະ. ຕອນນັ້ນຍັງຈຳຂຶ້ນໃຈເລີຍເນາະ ຍັງຈຳທຸກວັນນີ້ແຫຼະ ນັ່ງຈາກບ່ອນກັກໂຕສະໄໝຕອນໂຄວິດ ຂ້ອຍເມືອບ້ານນະ ເມືອແລ້ວກໍໄປກັກໂຕເນາະ ຫຼັງຈາກກັກໂຕແລ້ວກໍຊິໄປຄິວລົດນະພີ່ນ້ອງເນາະ ຈະໄປບ່ອນຈອດລົດຫັ້ນແຫຼະ ບ່ອນຄິວລົດ ຫຼືວ່າທ່າຈອດລົດເນາະ ກໍຊິໄປນັ່ງຈາກຫັ້ນ ແລ້ວກໍຊິເມືອບ້ານນະພີ່ນ້ອງ. ອັນນີ້ກໍເລົ່າຈາກປະສົບການຕົວຈິງເນາະ ເອົາ 200 ເນາະ. ກະເປົາຂ້ອຍກໍເອົາປະເອົາໄວ້ຢູ່ເທິງຫຼັງຄາລົດຕຸກໆເນາະ. ຢູ່ປະເທດລາວ ຫຼາຍໆຄົນກໍໜ້າຈະເຫັນເນາະ ເວລາເຂົາຂຶ້ນລົດຕຸກໆຫຍັງ ເວລາຂອງເຮົາຫຼາຍ ເຂົາຈະເອົາມາເອົາໄວ້ໃນຫຼັງຄາເນາະ ເອົາໄວ້ໃນຫຼັງຄາ ແລ້ວບາດນີ້ມັນໂຄ້ງເນາະ ໂຄ້ງແລ້ວ ໂຄ້ງບ່ອນເລີຍບ່ອນກອງຕຸ່ມຫັ້ນໄປໜ້ອຍໜຶ່ງເນາະ. ກະເປົາຂ້ອຍຕົກ ຕູ້ຂ້ອຍກໍແຕກເນາະ ຕູ້ຂ້ອຍກໍແຕກ ບໍ່ໄດ້ຮັບຜິດຊອບຫຍັງເລີຍ ແຖມເອົານຳຊຸຂ້ອຍເນາະ 400 ບາດ. ປາດທິໂທ້ ພິລຶກພິລ່ຳອີ່ຫຼີເນາະ ເອົານຳຊຸຂ້ອຍ 400 ບາດ ສອງຄົນເນາະ. ໂອ້ໂຫ ຂ້ອຍກໍຖຽງນະ ບໍ່ພໍໃຈມາ ກໍຢາກຮ້າຍນະ. ອັນນີ້ກໍຄືກັນເນາະພີ່ນ້ອງ. ໂອ້ໂຫ ລູກຄ້າກໍ ເຂົາກໍເວົ້າບໍ່ໄດ້ສຽງດັງ ອັນນີ້ນະ ອັນນີ້ເວົ້າເຖິງຊິມເລີຍເນາະພີ່ນ້ອງ ບໍ່ໄດ້ສຽງດັງ ແຕ່ແມ່ຄ້າໂວຍວາຍຂຶ້ນມາທັນທີເນາະພີ່ນ້ອງ. ໂອ້ໂຫ ຄືຢ່າງເຫັນໃນຄລິບນັ້ນແຫຼະເນາະ. ຄອມເມັນຄົນລາວກໍເດືອດເນາະພີ່ນ້ອງເນາະ. ໂອ້ໂຫ ໃສບອກວ່າ 150 ໄດ້ເປັນເດືອນເນາະ ບໍ່ໄດ້ເປັນເດືອນຊ້ຳ. ແມ່ຄ້າຫົວໝໍໂນ່ນນີ້ນັ້ນເນາະ ສາລະພັດ. ສ່ວນຫຼາຍແລ້ວກໍວິຈານໄປທາງແມ່ຄ້າເນາະ. ແມ່ຄ້ານີ້ຫັ້ນນະ ຂ້ອຍເວົ້າຕົງໆເລີຍເນາະ ຕອນແລກວ່າ 100,000 ນະ ເຂົາເວົ້າເປັນເງິນກີບນະພີ່ນ້ອງ 100,000 ແສນປາຍບໍ່ ຫຼືເທົ່າໃດນີ້ແຫຼະ ໄດ້ອີກຫຼາຍເດືອນ ແລ້ວກໍໃຊ້ລະບໍ່ຮອດເດືອນເນາະ ກໍເຂົາມາໂວຍວາຍ ກໍເລີຍເປັນເລື່ອງເລີຍ ທີນີ້ເດືອດເລີຍເນາະ. ຫຼາຍໆຄົນກໍບອກວ່າເອົາປຽບຜູ້ບໍລິໂພກບໍ່ ເວລາຂາຍ. ໂອ້ຍ ຂ້ອຍເຊື່ອໄດ້ເລີຍ ຄົນລາວນີ້ນະ ຂາຍນັ້ນບໍ່ມີແຈ້ງດອກວ່າລາຄາເທົ່ານັ້ນ ຕິດປ້າຍເທົ່ານີ້ເນາະ. ຢ່າງເຊັ່ນຢູ່ຊິມຢູ່ປະເທດໄທນີ້ຫັ້ນນະ ຂ້ອຍບອກໄດ້ເລີຍວ່າ ຫຍັງກໍ 50 ບາດ ກໍຄື 50 ບາດເນາະພີ່ນ້ອງເນາະ. ເຂົາຂຽນໄວ້ໃນກ່ອງນັ້ນ 49 ບາດເນາະ. ເຮົາໄປຊື້ນີ້ ເຂົາລົງທະບຽນໃຫ້ ເຂົາເອົາແຄ່ 50 ບາດເນາະ ຢູ່ປະເທດໄທນີ້ເນາະ. ຖ້າສະໝັກເນັດກໍແລ້ວ ຂຶ້ນຢູ່ກັບເຮົາເນາະ ເຂົາຈະບອກເລີຍວ່າ ເອົາແບບໃດ ເອົາແບບລາຍເດືອນບໍ່ ລາຍເດືອນລົດສະປີດບໍ່ ຫຼືບໍ່ລົດສະປີດ. ຖ້າບໍ່ລົດສະປີດກໍຊິມີຕ່ຳເນາະ. ຖ້າບໍ່ເອົາແບບລົດສະປີດກໍລາຄາແພງຂຶ້ນ ຖ້າເອົາແບບລົດສະປີດກໍລາຄາຊິຖືກເນາະ. ແລ້ວກໍຂຶ້ນຢູ່ກັບເຮົາ ເຂົາກໍຊິບອກແນະນຳເນາະ. ອັນນີ້ກໍຄືຢາກຂາຍຢ່າງດຽວເນາະພີ່ນ້ອງເນາະ ຢາກຂາຍຢ່າງດຽວ ບໍ່ສົນໃຈວ່າລູກຄ້າຊິເປັນຈັ່ງໃດ ບໍ່ສົນເນາະ. ກໍຄືຢູ່ລາວກໍຄືກັນເນາະພີ່ນ້ອງເນາະ. ກໍຄືເນັດຢູ່ລາວນີ້ ໂອ້ຍ ຂ້ອຍບອກເລີຍ ຊິມລາວນີ້ແຮງໜັກເລີຍເນາະ. ຂ້ອຍໄປສະໝັກ ເຂົາສະໝັກຕອນນັ້ນແສນປາຍເນາະ ເຂົາບອກວ່າໄດ້ເປັນເດືອນ ໄດ້ເປັນເດືອນເນາະ. ສະໝັກໄປ 3 ມື້ໝົດ ປາ ເງິນຕັ້ງ 80 ພັນເນາະ ໝົດ. ໂອ້ໂຫ ບໍ່ໜ້າເຊື່ອເລີຍເນາະ. ບໍ່ຮອດອາທິດຊ້ຳເນາະ ຍັງຂີ້ຮ້າຍກໍຮອດອາທິດກໍຍັງວ່າໄຄແນ່ດົນເຕີບ. 3 ມື້ໝົດ 80 ພັນກີບເນາະ 80 ກໍຫ້ວຍ 80 ພັນ ເກືອບ 100 ພຸ້ນແຫຼະເນາະ ເກືອບ 100 ບາດພຸ້ນແຫຼະ. ບໍ່ຮອດເນາະ ແຕ່ບອກວ່າຮອດເປັນເດືອນເນາະ ແຕ່ໄປໃຊ້ແລ້ວມັນບໍ່ຮອດເນາະພີ່ນ້ອງ. ອັນນີ້ກໍຄືເວົ້າເລື່ອງການບໍລິການ ຫຼືວ່າການໃຫ້ບໍລິການຂອງແມ່ຄ້າຊາວຂາຍເນາະ ເປັນຈັ່ງຊີ້ແຫຼະເນາະພີ່ນ້ອງເນາະ. ແບບນີ້ແຫຼະ ຄົນລາວຈຶ່ງບໍ່ຄ່ອຍສະໜັບສະໜູນຄົນລາວເອງເນາະ. ເວົ້າກໍບໍ່ມ່ວນ ໂອ້ຍ ການບໍລິການນີ້ບໍ່ດີເລີຍ. ແບບເຮົາໄປກັບຮ້ານຄົນລາວກັບຄົນຫວຽດນີ້ ຂ້ອຍບອກຕົງໆເລີຍນະພີ່ນ້ອງເນາະ ຄົນລາວຈະບໍ່ມັກໄປຮ້ານຄົນຫວຽດ ເອີຍ ບໍ່ມັກໄປຮ້ານຄົນລາວເນາະ. ໜຶ່ງ ຂາຍແພງ, ສອງ ເວົ້າບໍ່ຄ່ອຍດີ ເວົ້າບໍ່ຄ່ອຍມ່ວນກັບລູກຄ້າ. ຄົນຫວຽດນີ້ ຫວຽດບາງຄົນກໍບໍ່ດີຄືກັນເນາະ ເວົ້າກໍບໍ່ມ່ວນຄືກັນເນາະ. ກໍເຄີຍເຈີຄືກັນຫວຽດນີ້ເນາະ. ແລ້ວກໍມີ ແຕ່ຖ້າທຽບໃສ່ການບໍລິການຢູ່ຝັ່ງໄທເນາະ ດີແຮງເນາະພີ່ນ້ອງເນາະ. ບໍ່ວ່າຈະເປັນຂາຍຫຍັງຕ່າງໆເນາະ ເຂົາເຈົ້າຈະເວົ້າດີເວົ້າມ່ວນເນາະ ດຶງໃຈລູກຄ້າເນາະ ເອົາໃຈລູກຄ້າເກັ່ງເນາະ. ການບໍລິການຢູ່ຝັ່ງໄທນີ້ນະ ເຮົາຈະເຫັນນະພີ່ນ້ອງເນາະ ຫຼາຍຮ້ານຫຼາຍ ແບບວ່າຂາຍຂອງຂາຍຫຍັງກໍແລ້ວແຕ່ ຈະເອົາໃຈລູກຄ້າ ການເວົ້າການຈາກໍຄືດີແຮງເນາະພີ່ນ້ອງ. ໃນຮ້ານຄ້າທົ່ວໄປເນາະພີ່ນ້ອງ ບໍ່ໄດ້ນັບລວມແບບວ່າເຊເວັ່ນເອີຍ ຊີເຈເອີຍ ຫຼາຍຢ່າງເນາະພີ່ນ້ອງ ເຂົາຈະບໍລິການດີແຮງເນາະ ເພາະຈະເວົ້າກັບລູກຄ້າມ່ວນເນາະ ປະມານນີ້ ເທົ່າທີ່ປະສົບການທີ່ເຄີຍເຈີເນາະພີ່ນ້ອງ. ອັນນີ້ກໍຄື ຖ້າຢູ່ເປັນຄົນລາວນີ້ ໂອ້ຍ ບາງຄົນນີ້ເນາະ ເປັນແຄ່ລູກນ້ອງປ້ຳນ້ຳມັນເນາະ ແຕ່ເບິ່ງໃຫ້ເຮົານີ້ ເວົ້າໃຫ້ເຮົານີ້ ໂອ້ໂຫ ພິລຶກພິລ່ຳ ອັນນີ້ການບໍລິການນີ້ ອັນນີ້ກໍຄືເວົ້າຈາກປະສົບການທີ່ເຈີເນາະ. ພະນັກງານໃນປ້ຳເວົ້າບໍ່ມ່ວນ ການຂາຍຂອງເວົ້າບໍ່ມ່ວນ ປະມານນີ້ ກໍຄືເຈີມາແລ້ວຢູ່ປະເທດລາວເນາະ ສາລະພັດເນາະ. ຜູ້ຂັບລົດເວົ້າບໍ່ມ່ວນເນາະ ຂຶ້ນລົດໂດຍສານຫຍັງນີ້ ແລ້ວເວົ້າກໍບໍ່ມ່ວນ ແລ້ວກໍເຈີມາໝົດແລ້ວຢູ່ປະເທດລາວ ສາລະພັດແຮງ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍແດ່ພີ່ນ້ອງ. ສະບາຍດີ ສະຫວັດດີພີ່ນ້ອງ.